ຫຼັງຈາກໄດ້ຊ້ອມທີມ 2 ອາທິດເນາະ ທີ່ເກືອບເດືອນໜຶ່ງທີ່ເຮົາເບຣກຊ່ວງແລກໆເນາະ ກໍໄດ້ຈັດລະບົບ ຄືເຮົາປ່ຽນມາຫຼິ້ນລະບົບ ເພາະວ່າເຮົາຮູ້ເນື່ອງຈາກວ່າກອງໜ້າເຂົາມີດີເນາະ ເພາະວ່າມີຕາງໜ້າ ກອງໜ້າທີ່ມີປະສົບການວ່າຊັ້ນຊະ ກໍເລີຍວ່າຈັດລະບົບເປັນສາມເນາະ ສາມເຊັນເຕີ ແລ້ວກະ 4-2 ເນາະ ກໍເຫັນວ່າເມື່ອລົງເກມນີ້ໄດ້ປຽບຢ່າງໜຶ່ງ ຄືແບບວ່າເຮົາໄດ້ປະຕູໄວນະ ເມື່ອໄດ້ປະຕູໄວລະ ລະບົບນີ້ມັນເປັນຜົນທີ່ດີທີ່ເຮົາຕັ້ງຮັບທັງເບິດນະ ເຮົາຕັ້ງຮັບ ແລ້ວກະເຫັນວ່ານັກເຕະແຕ່ລະຄົນມີລະບຽບວິໄນໃນການຫຼິ້ນຕາມຕຳແໜ່ງຕົວເອງ ແລ້ວກະລະບົບທີ່ຕັ້ງມາ ເຫັນວ່າເຮົາກໍໄດ້ປະສົບຜົນສຳເລັດໃນການຮັບໄຊຊະນະເນາະ ແລ້ວກະໃນສິ່ງທີ່ເມື່ອເຮົາມາຢູ່ທີ່ນີ້ເນາະ ເຮົາມີການປ່ຽນເກມ ແກ້ເກມໜ້ອຍໜຶ່ງ ແຕ່ວ່າເຫັນໄດ້ວ່າມັນມີຄວາມສຳຄັນຫຼາຍ ເພາະວ່າເມື່ອເຮົາເຫັນແລ້ວວ່າມີຈຸດບອດບ່ອນໃດເຮົາແກ້ ມັນກໍເຫັນເນາະ. ຂອບໃຈຫຼາຍສຳລັບ ແລະ ເຊັ່ນດຽວກັນ ເຮົາກໍຂອບໃຈສຳລັບກອງຊົມຜູ້ເຊຍທີ່ໄດ້ເຂົ້າມາໃຫ້ການສະໜັບສະໜູນພວກເຮົາ ເນື່ອງຈາກວ່າຕັ້ງແຕ່ນະຄອນຫຼວງວຽງຈັນກໍນຳມາຮອດພີ້ນະ. ກໍຂອບໃຈຫຼາຍສຳລັບທຸກຄົນທີ່ເປັນກຳລັງໃຈໃຫ້ ເນື່ອງຈາກວ່ານັກກິລາເຮົາມີແຮງໃຈທີ່ດີຈາກກອງເຊຍ. ຂ້າພະເຈົ້າມີສ່ວນໜຶ່ງໃນການກະຕຸ້ນນັກກິລາໃຫ້ເຮັດໜ້າທີ່ຂອງຕົວເອງໃຫ້ດີທີ່ສຸດ ແຕ່ວ່າສິ່ງສຳຄັນທີ່ສຸດຄືກອງເຊຍເນາະ. ຢາກຂອບໃຈຫຼາຍນະ.